ບັນໄດຂຶ້ນເຮືອນເພິ່ນ ກໍຍັງມີໃຫ້ເຫັນແບບອ້ອມແອ້ມດ້ວຍໄມ້ພຸງທີ່ເພິ່ນສັບເດ້ເນາະ ສັບເອົາ. ໂຕນີ້ກໍຊິເປັນພາສາຫວຽດເອີ້ນວ່າເນືອກ ເນືອກເຢືອ ເນືອກເຢືອ. Ỏ, đây là người dân tộc gì? Dân tộc Pà Cô. Dân tộc Pà Cô. Thôn gì? Thôn Amor. Thôn Amor, tỉnh Quảng Trị. Hương Hóa. ອໍ ມັນເປັນຫ້ອງນ້ຳຂອງຊາວບ້ານ. ຫ້ອງນ້ຳເພິ່ນກະຢາກຊຸດໂຊມໄປແດ່ ຫຼັງຄາກະຢາກໄປແດ່ໜ້ອຍໜຶ່ງໄດ໋ເນາະ. ໂຕນີ້ເພິ່ນໜ້າຈະເກັບເອົາໄວ້ເພື່ອຈະດັງຟອກດັງໄຟດັງຟືນນີ້ແຫຼະເນາະ. ຄືຂ້າງໃນທຸກຄົນເນາະ ຂ້າງໃນເຮືອນເຂົາເຈົ້າ. ອໍ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທຸກຄົນທີ່ເຄົາລົບ ແລະ ຮັກແພງ. ຕອນນີ້ຄົມຢູ່ທີ່ຊົນນະບົດຫວຽດນາມຄືເກົ່າທຸກຄົນ. ໂອ້ໂຫ ນີ້ ມີເສັ້ນທາງໜຶ່ງໜ້ອຍໆ ທຸກຄົນເນາະ ຈະໄປໝູ່ບ້ານຂອງເຂົາເຈົ້ານີ້. ເອົາ ແຕ່ວ່າມີໄຟເປັນທີ່ລຽບຮ້ອຍໄດ໋ເນາະ. ເຮົາກໍລືມວ່າຊື່ໝູ່ບ້ານອີ່ຫຍັງ. ໂຕນີ້ຈະເປັນໝູ່ບ້ານລຶກລັບຂອງສາວໆຫວຽດນາມທຸກຄົນ. ນີ້ເສັ້ນທາງນີ້ ເວລາຝົນຕົກນີ້ ໂອ້ຍ ລາບລື່ນໄດ໋ ຍາກໄດ໋ ເວລາຝົນຕົກ. ຂະໜາດຮ້ອນ ເຮົາກໍສາມາດເຫັນໄດ້ ເວລາຝົນຕົກທີ່ຜ່ານມາທຸກຄົນນີ້. ແຕ່ວ່າລົດຈັກເຂົາເຈົ້າກໍໄປໄດ້ຢູ່ ແຕ່ວ່າເຮົາຢ້ານເນາະ ເຮົາກໍເລີຍໃຫ້ເຕີມຄົນດອຍຂັບລົດຈັກໄປ. ພໍດີຄົມກໍຊິຍ່າງຊົມທຳມະຊາດໄປນຳນະ. ກໍຖືວ່າໝູ່ບ້ານເພິ່ນກໍຮັກສາທຳມະຊາດໄດ້ດີເດ້ ສວຍງາມ ສວຍງາມ. ນີ້ເພິ່ນກໍບໍ່ໄດ້ຕັດໄມ້ທຳລາຍປ່າເນາະ. ແຕ່ວ່າກໍຍັງມີໝູ່ບ້ານທີ່ແບບຢາກຄ້າຍຄືຢູ່ຊົນນະບົດລາວເຮົາໄດ໋. ນີ້ຕ້ອງໄດ້ຍ່າງປ່າຍ່າງດົງນີ້. ນີ້ ເອົາ ໂອ້ຍ ຈະເປັນເພິ່ນເຮັດຄົວນ້ອຍໆ ທຸກຄົນ. ນີ້ ເຮົາຈະເຂົ້າໄປເຮືອນຂອງເຂົາເຈົ້າ ໄປໝູ່ບ້ານຂອງເຂົາເຈົ້າຢູ່ໃນ. ເວລາຍ່າງ ຫຼືວ່າເວລາຂີ່ລົດຕ້ອງລະມັດລະວັງ ເຫຼັກຕະປູຕະບໍນີ້ສອດໄດ້. ນີ້ ເສັ້ນທາງອອກໄປທາງດຳ ອອກໄປທາງໃຫຍ່ພຸ້ນ. ໂອ້ ທາງນັ້ນເຂົາເຈົ້າສີດຢາເນາະ ສີດຢາຂ້າຫຍ້າທຸກຄົນ. ເຫຼືອງອາລາມເລີຍ. ໂອ້ ເສັ້ນທາງເພິ່ນ ແຕ່ວ່າສາຍໄຟ ໂອ້ ເບິ່ງນະຕູ້ເອີຍ ຕູ້ບວຍ ໂຍນລະເລຄອນໂຍນ. ອໍ ນີ້ ເດັກນ້ອຍກຳລັງຊິສອນກຸ້ງສອນປາ. ເຮົາຖາມວ່າເອົາຫຍັງລະ ເພິ່ນວ່າຊິສອນປາ. ຕູ້ບວຍ ແປວ່າສອນປາ ເພາະວ່າຈະເປັນພາສາກະໂດຄືກັນໄດ໋ເນາະ. ອີໝໍແກກາງຢວນ ຕູ້ບວຍ ອີໝໍແກຢວນດອກ. ຮະ? ຕົວບວຍອະ? ຕົວບວຍມາກາ ຮະ? ຊຸບ ສຸກະ. ເຮົາຖາມວ່າພາສາຫວຽດເອີ້ນແນວໃດເລີຍ ສອນປາສອນກຸ້ງນີ້ ລາວວ່າສຸກະ. ລາມເຢ ແປວ່າເຮັດຫຍັງເນາະ. ເພິ່ນວ່າສຸກະ ສອນປາ. ນີ້ວິຖີຊີວິດເດັກນ້ອຍເຂດຊົນນະບົດເນາະ ຢູ່ ສ ຫວຽດນາມ. ເອົາການເອົາກະນະໂຕ້ຍນະໄງເລີຍ ອຳປືດຕົວມາ ອຳປືດຕົວມາຕຸເກ ອີແກ ອີແກ ເນຍແກຣະກະເຣາະ ເລີຍກັນນະ ຫອມ. ເຮົາຖາມວ່າເດັກນ້ອຍວ່າ ຢອກເຂົາເຈົ້າວ່າ ບໍ່ແມ່ນເຂົາເຈົ້າລັກຂອງຜູ້ອື່ນບໍ່? ເພິ່ນວ່າ ອາດຈະເປັນຂອງພີ່ນ້ອງເພິ່ນ ເພິ່ນວ່າ. ເອົາເອີຍ ແກບວຍ ເອົາເອີຍ ເອົາເອີຍ. ຟີມຢູທູບ. ໂອ້ຍ ໄຮ່ຂອງຊາວບ້ານທຸກຄົນ ສຸດຍອດ ງາມເດ້ເນາະ. ຖືວ່າເພິ່ນກໍເຮັດໄຮ່ຢູ່ນະ ປູກເຂົ້າຢູ່. ໂອ້ຍ ງາມ ງາມ. ກະອາຊີບໄຮ່ແດ່ເລັກນ້ອຍຊິວ່າເນາະ. ນີ້ໄຮ່ຂອງຊາວບ້ານ ທາງນີ້ກະຄືຄົມເວົ້າເດ້ ຈະເປັນສວນໝາກເງາະ ແລ້ວກະຊິມີຢາງພາລາເພິ່ນປູກຕາມແຄມນີ້ໄປພຸ້ນ ເຕັມແຕ່ສວນໝາກເງາະ. ໂອ້ ຊົມເຊີຍ ຊົມເຊີຍເອີຍ ທີ່ເພິ່ນປູກເນາະ ກໍເພື່ອໄດ້ກິນນີ້ແຫຼະ ເຫຼືອກິນກໍເອົາໄວ້ຂາຍເນາະ. ເອີຍ ທາງພຸ້ນກະສາມາດແນມເຫັນພູຜາປ່າໄມ້ທຳມະຊາດທີ່ອຸດົມສົມບູນ ສົມບູນທຸກຄົນເອີຍ. ໂອ້ຍ ລົມພັດເຢັນໆ. ວັນນີ້ເຮົາເຂົ້າເຮືອນຂອງຊາວບ້ານເພິ່ນແລ້ວ. ຊົນນະບົດຫວຽດນາມນີ້ຍອມຮັບ ທຸກຄົນເຂົາເຈົ້າຂະຫຍັນເດ້ ດຸເດ້. ກໍຕົ້ນໄມ້ເພິ່ນປູກເນາະ ຕົ້ນໄມ້ທີ່ກິນໝາກໄດ້ທຸກຄົນເນາະ. ອ້າວ ຊິນຈາວ ຊິນຈາວ. ລອຍເລີຍ ລອຍ. ໂອ້ ອັນນີ້ຈະເປັນເຮືອນພີ່ນ້ອງເພິ່ນເດ້. ເອົາ ຊິນຈາວ ແປວ່າສະບາຍດີ. ເອົາ ນີ້ ອຶບ ປົດໝວກກ່ອນ. ເອົາໝົດໄວ້ເດີເນາະ. ໄປເພິ່ນລະ. ນີ້ແຫຼະ ທາງພຸ້ນກໍສາມາດແນມເຫັນຊົມວິວໄດ້ ງາມໆ ທຸກຄົນ. ນີ້ ຕາມສະບາຍເລີຍ. ເພິ່ນບອກວ່າກິນນ້ຳກິນໃນ. ໂດຍ ໂດຍ ໂດຍ. ເອົາ ກຳເອີ້ນ ກຳເອີ້ນ. Uống nước. Chè trà kìa, chè xanh mà. Lời, chè bình thường, chè kỳ sông. ແຈກໍຈະເປັນນ້ຳທີ່ເຂົາເຈົ້າຕົ້ມ ແຕ່ເຂົາເຈົ້າຈະເອີ້ນວ່າແຈບໍ ນ້ຳຕົ້ມທຸກຢ່າງ. ໄປ ນີ້ໄດ້ທຸກຄົນ ຄວາມຮັກຂອງຊາວຫວຽດນາມ ເວລາແຂກຄົນມາ ເພິ່ນກໍຕ້ອນຮັບໃຫ້ກິນນ້ຳກິນໃນ. ເອົາ uống nước ເດີ. ສຸດຍອດ ຂອບໃຈ ກຳເອີ້ນ. ເອົາ ຊິເລາະໄປກ່ອນ ກິນເດີ ໄກ່ເພີເລີໄວ້ນະ. ໄປ ໄປ. ພໍດີເມື່ອກີ້ເຮົາເຂົ້າໄປຫຼິ້ນນຳເຮືອນປ້າເພິ່ນເດ້. Nô cái bếp đung i ăt eo, tơ pơ nô cái lăng vi vi đung ve lăng tơ tih lăng, lăng ma tơ đô lăng ya. Nga ve lăng tơ tih. Cái chính lư đung nga ve lăng tơ cái yul. Ve kơ. Chính đung cái nga tơ cái. Tăn đô ເຮົາຖາມວ່າເພິ່ນກໍຍັງມີເຮືອນແບບຢູ່ນອກຢູ່ພຸ້ນບໍ່? ເຮົາຖາມເພິ່ນວ່າບໍ່ ເຮືອນເພິ່ນກໍຢູ່ນີ້ແຫຼະ ເພິ່ນກຳລັງສ້າງ ກຳລັງເຮັດໃໝ່. ຈະເປັນເຮືອນກໍ່ ແລ້ວກໍມຸງສັງກະສີອີ່ຫຍັງປະມານນີ້ທຸກຄົນເອີຍ. ນີ້ອີກຫຼັງໜຶ່ງ ອັນນີ້ຄືວິຖີຊີວິດເຂດຊົນນະບົດ ຈະເປັນຊົນເຜົ່າກະໂດຄືກັນເນາະ ແຕ່ວ່າຊົນເຜົ່າກະໂດທີ່ຢູ່ອາໄສຫວຽດນາມ. ນີ້ມັນຈະເປັນຕູບ ເພິ່ນເຮັດແບບນີ້. ໂອ້ ເຮືອນນີ້ຫຼັງໃຫຍ່ເດ້ ເຮືອນໃຫຍ່ ເຮືອນສູງ. Nhẹ, em ai nhẹ nó? Em ai, măng kê, nhi nhẹ. ອໍ ຈະເປັນພີ່ນ້ອງໝົດເລີຍເດ້ເນາະ. ເຮົາຖາມຕາມພາສາ ເປັນຊ່ວຍ ເຮົາຖາມຕາມພາສາບ້ານເຮົາ ຫຼືວ່າຊົນເຜົ່າວ່າ ອັນນີ້ຈະເປັນພີ່ນ້ອງກັນໝົດເລີຍບໍ່? ລາວວ່າແມ່ນໝົດ ອັນນີ້ຈະເປັນຍາຕິພີ່ນ້ອງກັນໝົດເລີຍ. ໂອ້ ໄດ້ເຮືອນງາມເດ້ເນາະ. ໂອ້ຍ nhà đây là đẹp hí. Đẹp lắm. Nhà này. ຂອບອົກຂອບໃຈ ກຳເອີ້ນ ກຳເອີ້ນ. ນີ້ລູກເບີເລີໄວ້ ນີ້. ໂອ້ ເພິ່ນກຳລັງກໍ່ໃໝ່ທຸກຄົນເນາະ ກຳລັງເຮັດໃໝ່ໆ ນີ້ເຮືອນເພິ່ນ. ແຕ່ວ່າຄອບຄົວທາງຝັ່ງນີ້ກະທຸກຍາກຄືກັນເດ້ເນາະ. ເບິ່ງໄດ້ບໍ່? ຂໍອະນຸຍາດແດ່ເດີ. ຈະເອ ອຸ້ຍ ບໍ່ມີໃຜເນາະ ເຂົາເຈົ້າບໍ່ຢູ່ເນາະ. ນີ້ຄືຂ້າງໃນເຮືອນ ຢູ່ຊົນນະບົດຫວຽດນາມເດ້. ອັນນີ້ຈະເປັນເຮືອນຄົວບໍ່ ຫຼືວ່າເຮືອນໃຫຍ່ເລີຍ? ໜ້າຈະເປັນເຮືອນຄົວ ແລ້ວກໍເຮືອນໃຫຍ່. ກໍຍັງມີໃຫ້ເຫັນແບບອ້ອມແອ້ມດ້ວຍໄມ້ພຸງທີ່ເພິ່ນສັບເດ້ເນາະ. ສັບເອົາໄມ້ພຸງ ແລ້ວກໍອ້ອມແອ້ມທຸກສິ່ງທຸກຢ່າງເນາະ. ແບບເຮືອນສະໄໝແຕ່ກີ້ເລີຍ ດັ້ງເດີມ ເຮືອນປູ່ເຮືອນຍ່າ. ແບບວ່າສະໄໝລຸ້ນແຕ່ກີ້ນະ ຊົນເຜົ່າກະໂດ ຊົນເຜົ່າໂປະ ນີ້ທຸກຄົນ. ແລ້ວກະທາງນີ້ເພິ່ນກະເກັບຟືນ ເພິ່ນເກັບໄຟ ຂາຍຄືກັນທາງບ້ານເຮົາເລີຍເນາະ. ນີ້ ເກັບລົວ ເກັບອີ່ຫຍັງຕ່າງໆ ເພິ່ນເກັບນີ້ເນາະ ເພິ່ນຕັດຫາມາໄດ້ ໄດ້ເຮັດເປັນລັອກເປັນລັອກ ຄືເວົ້າໄດ໋ ຊາວບ້ານເພິ່ນ ຫຼືວ່າຊົນນະບົດຫວຽດນາມ ຄົນຢູ່ຫວຽດນາມນີ້ເຂົາເຈົ້າດຸເດ້ ບໍ່ວ່າແຕ່ເປັນຊົນເຜົ່າ ຫຼືວ່າບໍ່ແມ່ນຊົນເຜົ່າກໍຄືກັນໝົດ. ສັງເກດຈົກສວນສຽມເຂົາເຈົ້າຄົບ ເຮັດໄຮ່ໄຖນາ ເຮັດສວນອີ່ຫຍັງແຫຼະ ປະມານນີ້ແຫຼະ. ຢູ່ຕໍ່ໜ້າເຮືອນເພິ່ນກໍມີແຕ່ວ່າເຕັມຕົ້ນໄມ້ທີ່ກິນຫຍ້າ ກິນໝາກໄດ້ ໝາກເງາະ ໝາກລຳໄຍຊີ້ນະ. ນີ້ກຳລັງຜະລິດຜົນລະໄມ້ຢູ່ເນາະ. ນີ້ ເອົາ ໃກ້ຊິໄດ້ກິນແລ້ວ. ໂອ້ໂຫ ໂຕນີ້ເພິ່ນໜ້າຈະເກັບເອົາໄວ້ເພື່ອຈະດັງຟອກ ດັງໄຟ ດັງຟືນນີ້ແຫຼະເນາະ. ຄືຂ້າງໃນທຸກຄົນເນາະ ຂ້າງໃນເຮືອນເຂົາເຈົ້າ. ອໍ ນີ້ຫຼັງຄາກໍມຸງດ້ວຍ ອະໄລວະເນຍ? ອໍ ຈະເປັນກະເບື້ອງເນາະ ມຸງດ້ວຍກະເບື້ອງ. ຕອນນັ້ນ ຄ້າຍຄືທາງບ້ານເຮົາ ນີ້ ບ່ອນເຮັດຢູ່ຄົວກິນທຸກຄົນ. ນີ້ ເຕົາໄຟຢູ່ເທິງ ຢູ່ໃນເນາະ ປະມານນີ້ລະ. ບັນໄດຂຶ້ນເຮືອນເພິ່ນ ປຶບ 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 ເຂົ້າມານີ້ເລີຍ ຈະເອ ອ້າວ ປະມານນີ້ໄດ໋. ເອົາ ອອກມາ ອອກມາທາງນີ້ແລ້ວກໍເຫັນແຕ່ສວນເນາະ ສວນເພິ່ນ. ອອກມານີ້ແລ້ວກໍເຫັນດິນດອນຕອນຫຍ້າ. ທາງນີ້ກໍຊິມີສວນມັນຕົ້ນຂອງເພິ່ນ ຫຼືວ່າມັນສຳປະຫຼັງນັ້ນເອງ ທີ່ເພິ່ນກຳລັງປູກ ກຳລັງສ້າງ. ຫວຽດນາມ ຄວາມເປັນເອກະລັກແບບດັ້ງເດີມຂອງຫວຽດນາມນີ້ທຸກຄົນ ເຮົາສາມາດເຫັນດອກໄມ້ໂຕນີ້ ຫຼືວ່າຫົວ ຫົວອີ່ຫຍັງບໍ່ເດ ຫົວກໍຄືດອກໄມ້ນັ້ນເອງ. ໂຕນີ້ແຫຼະ ຄວາມເປັນເອກະລັກຂອງຫວຽດນາມ ທີ່ເພິ່ນເຮັດນີ້ງາມໆ. ເພິ່ນມັກການປູກ ການຝັງ ຫຼືວ່າຮັກສາແບບດອກໄມ້ນີ້ ໂອ້ ສຸດຍອດ ເພິ່ນຊົມເຊີຍເອີຍເນາະ. ນີ້ ຕົ້ນໄມ້ໂຕນີ້ມີດອກ ໂອ້ ບໍ່ຮູ້ວ່າເຫັນແຈ້ງຢູ່ບໍ່ ດອກແດງໆ ແດງໆນີ້. ອັນນີ້ຄືຄວາມສຸດຍອດ. ໂອ້ ທຸກຄົນ ອັນນີ້ຈະເປັນສວນຂອງຊົນເຜົ່າຢູ່ຫວຽດນາມທີ່ເຂົາເຈົ້າປູກ ແຕ່ວ່າມັນເປັນມະເຂືອນ້ອຍທຸກຄົນ. ຈັກມະເຂືອຫຍັງທຸກຄົນເອີຍ. ອັນນັ້ນຈະເປັນຢາພື້ນເມືອງໃດເນາະ. ໂອ້ ດີຫຼາຍຢ່າງເດ້ເພິ່ນເວົ້າ. ດຽວເຮົາຊິໄປຖາມ ແລະ ໄປສຳພາດລຸງເພິ່ນ ເພາະວ່າລຸງເພິ່ນກໍຮູ້ພາສາລາວແດ່ເນາະ. ຢາໂຕນີ້ຈະເປັນຢາພື້ນເມືອງທຸກຄົນເອີຍ ເຕັມສວນເລີຍເພິ່ນປູກໄດ໋ເນາະ. ປ້າ ເກືອບຊິວ່າເຂົ້າເຮັກຕາພຸ້ນໄດ໋. ແມ່ນແຫຼະ ຮອດພຸ້ນ ປະມານເຮັກຕາໜຶ່ງ ຄວາມກວ້າງເພິ່ນປູກນີ້. ແຕ່ວ່າຈະເປັນຢາດີຕັນຊົງ ຢາດີຕັບໄຕໄສ້ພຸງບໍນີ້ນະ. ຜູ້ໃດຮູ້ນະ ຂໍແນະນຳບ່າວຄົມແດ່ເດີ. ນີ້ ມະເຂືອນ້ອຍໆ ໄດ໋ນີ້. ແລ້ວກໍຊິມີໜາມ ມັນປັກມື ນີ້ ຊິມີໜາມນີ້ເນາະ ແລ້ວກໍຊິເປັນດອກແນວນີ້. ຢູ່ລາວເຮົາມີບໍ່ເດເນາະ ຄົມກໍບໍ່ຮູ້ຄືກັນ. ແຕ່ວ່າຖ້າພີ່ນ້ອງຝັ່ງໄທຮູ້ວ່າຊິເປັນຕົ້ນມະເຂືອຫຍັງບໍ່ ຫຼືວ່າບໍ່ແມ່ນມະເຂືອຫຍັງ ບອກໄດ້. ເພິ່ນກະເອົາໄວ້ເຮັດແບບນີ້ ມີບ່ອນເປີດນ້ຳໄດ້ເນາະ ຈະເປັນຢາພື້ນເມືອງໄດ໋ ເພິ່ນເວົ້າ. ຂາຍແລ້ວກໍໄດ້ເງິນ ຈົນວ່າເພິ່ນວ່າຂາຍໂຕນັ້ນໄດ້ ແລ້ວກໍມີເຮືອນຫຼັງໃຫຍ່ເພິ່ນເຮັດນີ້ ນີ້ເຮືອນໃຫຍ່ໂຕນີ້ ກໍເພິ່ນໄດ້ລາຍຮັບຈາກຕົ້ນໂຕນີ້ລະ. ໂຕນີ້ກໍຈະເປັນຫ້ອງນ້ຳຂອງຊາວບ້ານ ຫ້ອງນ້ຳເພິ່ນກໍຢາກຊຸດໂຊມໄປແດ່ ຫຼັງຄາກໍຢາກໄປແດ່ໜ້ອຍໜຶ່ງໄດ໋ເນາະ. ນີ້ ແຕ່ວ່ານ້ຳນີ້ສະດວກສະບາຍ ເພິ່ນປົມເອົາເລີຍນ້ຳນີ້. ຄວາມມັກຢູ່ບ່ອນນີ້ກໍຄື ເຮົາສາມາດຢູ່ນີ້ແລ້ວກໍແນມເຫັນທຳມະຊາດ ຍາມເຊົ້າໆ ຫຼືຍາມຝົນຕົກ ນ້ຳໝອກລົງທາງພູ ຫົວໂລ້ນ ທາງພູສູງພຸ້ນ ໄດ້ເບິດເດ້. ອາກາດໄດ້ດີເນາະ ເຢັນຢູ່ນີ້. ໂອ້ ນີ້ຈະເປັນອີກເຮືອນຄົວຫຼັງໜຶ່ງເນາະ ຄືເຮືອນໂຕນີ້ເນາະ ນີ້ຈະເປັນເຮືອນຄົວຂອງເຂົາເຈົ້າ ເພາະວ່າເຮືອນໂຕນີ້ຂອງເຂົາເຈົ້າໂຕນີ້ຍັງບໍ່ແລ້ວ. ໂອ້ ນ້ອງມາ ໂອ້ ຫຼາຍໂຕ ເປັນຕາຢ້ານເອີຍ. ນີ້ໂຕບັກໃຫຍ່ເລີຍ. ເຫົ່າແທ້ເຫົ່າວ່າ ພີ່ນ້ອງກັນເອງຢູ່. ໂຕນີ້ກໍໜ້າຈະເປັນຄອກແບ້ບໍ? ແມ່ນແລ້ວ ເພິ່ນລ້ຽງແບ້ ຄອກແບ້. ໂອ້ ອາຊີບກະປະມານນີ້ເດ້ ປູກຝັງລ້ຽງສັດໄດ໋. ຟືນເພິ່ນເກັບທາງນັ້ນກະເຕັມໆເດ້. ເບິ່ງມື້ກີ້ທຸກຄົນເອີຍ ກັບມາເບິ່ງຄືນ ໂຕນີ້ເພິ່ນວ່າແຫ້ງແລ້ວ. ອໍ ໃສລະໝາກ ໂອ້ ໂຕນີ້ໝາກ ປາໂທ້ ນີ້ ນົກອີໝໍຕະໄປອີງ່ອຍ ນົກອີກລອກ ອັບ ອັບອາກາວະລານົນລະ. ເພິ່ນວ່າໂຕນີ້ເຂົາເຈົ້າສາມາດເອົາໂຕນີ້ໄປຕົ້ມ ຄ້າຍໆຄືເຮົາຕົ້ມນ້ຳຊາ ຕົ້ມນ້ຳປະມານນີ້ແຫຼະ ພາສາຫວຽດເອີ້ນວ່າແຈ່ ປະມານນີ້. ເນື້ອແຈ່ ຫຼືວ່ານ້ຳແບບນ້ຳຕົ້ມທີ່ຊາວບ້ານເພິ່ນຕົ້ມ ເພິ່ນເອົາໄປຕົ້ມກ່ອນໃນການກິນໄດ້. ອັນນີ້ຈະເປັນກະດົງຊົນເຜົ່າກະໂດ ສຸດຍອດຫຼາຍ. ໂອ້ ໄດ້ຄວາມຮູ້ເພິ່ນເດ້ ຈາກເພິ່ນ. ເທື່ອໜ້າເຮົາເມືອບ້ານຢູ່ລາວແລ້ວ ເຮົາກໍຊອກຫາເຄືອນີ້ ເຮົາຊອກຫາຫຍ້ານີ້ ບາງທີມີໄດ໋ທຸກຄົນເອີຍເນາະ. ໂອ້ ຫອມໆເລີຍ ລືມດົມໄປເລີຍ. ມັນຢາກຫອມໆໜ້ອຍໜຶ່ງເນາະ. ໂອ້ ຍອດ. ເອົາເລີຍ ມາໝົດເລີຍ ເປີດກັດ. ໂອ້ ໂອ້ ລຸງເພິ່ນວ່າຊິແບ່ງໃຫ້ອີກບາດນີ້. ເອົາແຫຼະ ເບິ່ງດູ ສຸດທ້າຍເພິ່ນແບ່ງເລີຍທຸກຄົນເອີຍ. ອ້າວ ຢາພື້ນເມືອງໄດ້. ບາງທີເຮົາຊິເອົາໃນໂຕນີ້ມາປູກ ຄັນນີ້ເຈາະມາເກີນແກກລອຍເອົາເລີຍ. ກໍມາເກາະດອມນັ້ນ ດອມ. ອໍ ເກາະນັ້ນກູເສົາ. ແຕ່ເຮົາຊິຫາເລືອກເບິ່ງໂຕທີ່ວ່າມັນສຸກແດ່ ເພິ່ນເວົ້າໄດ໋. ບາງທີກໍໜ້າຈະເປັນ ເຮົາຖາມວ່າເອົາເມືອປູກເປັນບໍ່ ແຕ່ວ່າເປັນຢູ່ ແຕ່ວ່າຕ້ອງເບິ່ງໂຕມັນສຸກດີ ແລ້ວເພິ່ນເອົາໃຫ້ເມືອຊິມເບິ່ງວ່າລົດຊາດເປັນແນວໃດ. ປະມານນີ້ ເຮົາຊິເມືອຊິມ. ອໍ ເພິ່ນວ່າ ງ່າຍມາຣະມັດ ຫຼາຍລອມເດ້. ໂອ້ ງ່າຍມາຣະມັດ ຫຶມຣະມັດ. ງ່າຍບໍ່ໄດ້ດົນຍະ ໂຍຄາ. ມາງ່າຍດຸນິກ. ເພິ່ນວ່າຜູ້ໃດທີ່ເປັນແບບເປັນຕັບນະ ກໍຄືພະຍາດຕັບ ເວລາຕາເຫຼືອງຕາຫຍັງ ເຂົາເຈົ້າກິນປະຈຳໂຕນີ້ດີໄດ໋ ເພິ່ນເວົ້າ. ໂອ້ ຄັກເອີຍ ແນວນີ້. ບາດນີ້ ໂອ້ ຫຼາຍ ພີ່ໝອນແຍະເລື່ອງໂຍນບໍ່? ຮະ? ນີ້ຫວາ? ໂອ້ ຂອບໃຈ ຂອບໃຈ. ເຮົາຖາມເພິ່ນວ່າ ເອົາ ຄືວ່າເອົາເບິດເລີຍຫວາ? ລາວວ່າ ເອີ ໃຫ້ເບິດເລີຍແລ້ວບາດນີ້. ເມືອຊິມ. ຂອບໃຈ ຂອບໃຈ ໃຈເພິ່ນຫຼາຍໆ. ທຸກຄົນເອີຍ ມາບ້ານເພິ່ນແລ້ວ ເຮົາບໍ່ໄດ້ມີຫຍັງຂອງຝາກຂອງຕ້ອນ ແຕ່ວ່າເພິ່ນໄດ້ເອົາຂອງຝາກຈາກຫວຽດນາມ ເອົາເມືອ ສປປ ລາວເຮົາພຸ້ນແຫຼະ ເມືອຊິມຢູ່ບ້ານເຮົາເນາະ ນີ້ລົດຊາດ. ແຕ່ວ່າເຮົາຊິເອົາຂອງຝາກຂອງຕ້ອນ ຜົນລະໄມ້ ຫຼືວ່າແກ່ນໂຕນີ້ເມືອປູກເນາະ ເມືອຂະຫຍາຍຢູ່ບ້ານເຮົາ. ດຽວຄົງຈະອັບເດດໃນການປູກ ໃນການເຮັດຢູ່ບ້ານເຮົາ ວ່າມັນເປັນແນວໃດນະ ມັນຊິເກີດບໍ່? ອໍ ແຕະເລີຍ. ຄ້າຍໆຄືນ້ຳຊາ ເພິ່ນວ່າ ເວລາເຮົາຕົ້ມນ້ຳແບບຮ້ອນໆ ແລ້ວກໍເອົາໃບມັນລົງ ມັນກະໄດ້ຄືກັນ ເພິ່ນວ່າ. ແຍະໂນເກີນເຊອາແດກະ. ເນາະ ມາຖາມວ່າໝົດນີ້ເຮົາຕ້ອງໃສ່ນ້ຳຫຼາຍປານໃດ ລາວວ່າອີງຕາມເຮົາເດ້ ຄືວ່າເຮົາມັກລົດຊາດແບບໃດ ຖ້າເຮົາຢາກໃຫ້ມັນເຂັ້ມຂຸ້ນ ແຕ່ວ່າລາວວ່າບໍ່ໄດ້ເປັນຫຍັງດອກ ບໍ່ໄດ້ຂົມບໍ່ໄດ້ຫຍັງ ເຮົາກິນໃສ່. ພໍດີລຸງເພິ່ນວ່າລາວກໍເຄີຍເຫັນເຮົາເລື້ອຍໆຢູ່ ເວລາເອົາລົງຢູທູບ ດຽວເພິ່ນກໍຊິເຫັນອີກ ເພິ່ນກໍຕິດຕາມຊ່ອງເຮົາຢູ່. ໂອ້ ຂອບອົກຂອບໃຈລຸງເພິ່ນຫຼາຍໆເນາະ ເພາະວ່າເຮົາກໍເຄີຍມາຫວຽດນາມເລື້ອຍໆເດ້ທຸກຄົນ. ພໍດີຄົນຢູ່ຫວຽດນາມເຂົາເຈົ້າກໍມາ ຫວັງວ່າເຂົາເຈົ້າກໍໜ້າຈະຕິດຕາມຊ່ອງເຮົາ. ໂອ້ຍ ໄດ້ຫຼາຍແລ້ວທຸກຄົນເອີຍ ນີ້ເກືອບເຄິ່ງໂລພຸ້ນແຫຼະນີ້. ອ້າວ ຂອບໃຈລຸງເພິ່ນຫຼາຍໆ. ໂອ້ຍ ຫຼາຍແລ້ວທຸກຄົນເອີຍ. ອ້າວ ຂອບອົກຂອບໃຈລຸງເດີ. ໂດຍ ດຽວເຮົາເລາະຫຼິ້ນເບິ່ງກ່ອນນະ. ງົວນີ້ພາສາຫວຽດເອີ້ນແນວໃດງົວ? Ih mò cái Yuan đỏ ngua cái mò cái rọ. Con bò. Ồ, con bò. Ừ, con bò là ແມ່ນຕົວງົວນັ້ນເອງທຸກຄົນເນາະ. ເຮົາຕ້ອງຝຶກຕ້ອງຮຽນເນາະ. ນີ້ຄືວິຖີຊີວິດຊົນເຜົ່າກະໂດ. Ở đây là người dân tộc gì? Dân tộc Pa Cô. Dân tộc Pa Cô. Thôn gì? Thôn Amor. Thôn Amor, tỉnh Quảng Trị. Hương Hóa. ແຂວງກວາງຈີ ເມືອງເຮືອງຫົວ ປະມານນີ້ແຫຼະ. ອັນນີ້ກໍຄືເຮົາສຳພາດພໍ່ເຖົ້າ ເພິ່ນກຳລັງຊິໄປໃຫ້ງົວກິນນ້ຳ. ໂອເຄທຸກຄົນ ເຮັດເຮືອນນີ້ໄດ້ປະມານຈັກເດືອນຈັກປີແລ້ວລຸງ? ແມ່ນ. ຮະ ເພິ່ນເລີ່ມເຮັດນີ້ຫາກະໄດ້ 2 ເດືອນ 3 ເດືອນນີ້ ໄດ້ສ່ຳນີ້ ເປົ້າ ໄວໄດ໋ທຸກຄົນເອີຍ. ອໍ 3 ເດືອນໄດ້ສ່ຳນີ້ ຖືວ່າໄວ ເຮືອນຫຼັງບັກໃຫຍ່ໄດ໋. ອໍ ຫຼັງຄານີ້ໃສ່ເຫຼັກໝົດເລີຍເນາະ. ໄມ້ນີ້ຫາຍາກບໍ່ຢູ່ຫວຽດນາມນີ້ ໄມ້? ໄມ້. ອໍ ຫາຍາກເນາະ ເພິ່ນເວົ້າ. ໂອ້ ເວົ້າລາວໄດ້ເນາະ. ລາວກໍໄດ້ ມາຫວຽດນາມມັນນະ. ອໍ ເນາະ. ສຸດຍອດທຸກຄົນ ເພາະວ່າຢູ່ຫວຽດນາມນີ້ເຂົາເຈົ້າຫາໄມ້ຊິເຮັດແບບຫຼັງຄາເຮືອນບໍ ໂຄງສ້າງເຮືອນນີ້ຍາກ ເພິ່ນກໍເລີຍໃສ່ເຫຼັກມາແທນ. ປະມານນີ້ແຫຼະ. ເຮືອນເພິ່ນເຮັດຫຼາຍຫ້ອງ ສອງ ສາມ ສີ່ຫ້ອງພຸ້ນແຫຼະ ຫ້າຫ້ອງບໍເນາະ. ປະມານນີ້ໄດ໋ ເຮືອນລຸງເພິ່ນ. ໂອ້ ເພິ່ນໄດ້ອັນ ຄ່າເຮືອນຕົວນີ້ໄດ້ຈາກຢາສະໝຸນໄພເມື່ອກີ້ເນາະ. ໂອ້ ຊິເປັນໝາກຫຸ່ມໝາກເຂືອບໍ ຫຼືວ່າມັນເປັນອີ່ຫຍັງ? ອໍ ພາສາຫວຽດເອີ້ນແນວໃດຕົວນັ້ນ? ກາໄກ່ແລ້ວ. ກາໄກ່ແລ້ວ. ໂອ້ ດຽວເຮົາຊິໄປພິມເບິ່ງວ່າ ຕາມພາສາຫວຽດເອີ້ນວ່າກາໄກ່ແລ້ວເນາະ ຊິເປັນຢາດີອີ່ຫຍັງແດ່ ສັບພະຄຸນມັນ. ບາງທີກໍຕາມຟັງລຸງເວົ້າກໍດີຕັນຊົງເນາະ ດີຕັບ ດີໄຕ ໃສ່ພຸງອີ່ຫຍັງຫຼາຍຢ່າງ. ຫາຍໃຈຟືດ ຫາຍໃຈຍາກ ແຕ່ກິນຕົວນັ້ນໄຄແນ່ ດີ ບໍ່ແມ່ນໄຄແນ່ເນາະ ດີໄດ໋. ນີ້ແຫຼະລຸງເພິ່ນເວົ້າໄດ໋. ໂອ້ ຟັງລາວໄດ້ເລີຍເນາະ ເພິ່ນກໍເຂົ້າໃຈພາສາລາວໄດ້ທຸກຄົນ ລຸງເພິ່ນເນາະ. ຄົມກະພາສາຫວຽດກໍບໍ່ຮູ້ປານໃດທຸກຄົນເອີຍເນາະ ຮູ້ໜ້ອຍ ໜ້ອຍດຽວໜຶ່ງເນາະ. ບາງທີຄົນຫວຽດຖາມຫຼາຍກໍງຶກໆຫົວແລ້ວ. ກໍມີພີ່ນ້ອງຝັ່ງໄທຢູ່ຄອມເມັນຄົມວ່າຢາກຟັງຄົມເວົ້າຫວຽດເນາະ ເວົ້າພາສາຫວຽດ ກະຕ້ອງຂໍໂທດຂໍອະໄພນຳທຸກຄົນຫຼາຍ ຫຼາຍໆ. ຄົມກໍພະຍາຍາມຢູ່ ຝຶກເວົ້າຫວຽດໃຫ້ມັນໄດ້ເນາະ ແຕ່ວ່າເວົ້າບໍ່ໄດ້ແດ່. ຕົວນີ້ກໍຊິເປັນພາສາຫວຽດເອີ້ນວ່າ nước dừa. ອໍ nước dừa ແປວ່ານ້ຳໝາກພ້າວ. ອໍ ໂອ້ ໝາກພ້າວນີ້ຄື dừa ບໍ່? ພາສາຫວຽດເອີ້ນກໍຄື dừa ນີ້. ອັນນີ້ຄືພາສາຫວຽດ nước dừa ນ້ຳໝາກພ້າວ. Nước ແປວ່ານ້ຳ dừa ແປວ່າໝາກພ້າວນັ້ນເອງ. ອໍ ປະມານນີ້ແຫຼະ. ເອົາທຸກຄົນ uống nước dừa ເດີ ມາກິນນ້ຳໝາກພ້າວນຳກັນ. ໂອ້ຍ ສົດຊື່ນ ສຸດຍອດ ແບບຄ້າຍໆຄືນ້ຳໝາກພ້າວສົດເລີຍເດ້ ຢາກຄືລອຍເລີຍເດ້ ຄວາມມັນແຊບ. ສຸດຍອດ. ເອົາ ປະມານນັ້ນໄດ໋ທຸກຄົນໄດ໋. ລຸງເພິ່ນກຳລັງເວົ້າເລື່ອງອັນນະ ຢາສະໝຸນໄພຕົວນັ້ນຢູ່. ໂອເຄ ບ້ານເຮົານີ້ ຖ້າເຮົາຍ່າງໄປຮອດພຸ້ນປະມານຈັກຄອບຄົວບໍ່ລຸງ? ແມ່ນ ໄດ້ເບິດ 200 ຄອບຄົວເນາະ. ໂອ້ ລຸງເພິ່ນວ່າຖ້າເຮົາຍ່າງໄປຂ້າງໜ້າອີກໜ້ອຍໜຶ່ງທຸກຄົນ ກໍຊິເປັນໝູ່ບ້ານເຂົາເຈົ້າແຫຼະ ກໍຫຼາຍປະມານ 200-300 ຄອບຄົວພຸ້ນໄດ໋ ໄປທາງພຸ້ນ. ດຽວມື້ໜ້າມື້ໃນຄົມຈະຍ່າງເລາະໝູ່ບ້ານເຂົາເຈົ້າໄປເບິ່ງໄປຊົມ ໄປເບິ່ງໄປຊົມໝູ່ບ້ານຂອງເຂົາເຈົ້າໄປຂ້າງໃນພຸ້ນເນາະ ປະມານ 200-300 ຄອບຄົວໄດ໋. ມີແຕ່ຝາກ ຕິດຕາມໄປນຳກັນເດີທຸກຄົນເດີເນາະ. ເຮົາຍັງຢູ່ຊົນນະບົດຫວຽດນາມຢູ່ນະ ຍັງມາຫຼິ້ນມາທ່ຽວປະເທດຫວຽດນາມ. ຕອນນີ້ຄົມຢູ່ປະເທດຫວຽດນາມເດີເນາະ ຕິດຕາມໄປນຳກັນ. ອາກາດກະເຢັນໆຢູ່ໃດເນາະ. ກະໂອເຄທຸກຄົນເອີຍ ສຳລັບຄລິບນີ້ຄົມ ແລະກະເຕີມຄົນດອຍກະໄດ້ມາຫຼິ້ນ ໄດ້ມາສຳຜັດ ແລະກະປ່ຽນວິທີທາງເນາະ ເອັນເຕີເທນໃໝ່ໆ ກະຄືແບບປ່ຽນແນວໃໝ່ ມາຫຼິ້ນປະເທດຫວຽດນາມເນາະ ກະຕ້ອງໄດ້ໃສ່ແຕ່ງໂຕຄືຄົນຫວຽດນາມແດ່ຈັກໜ່ອຍເນາະ. ກະມາໝູ່ບ້ານ ລືມວ່າໝູ່ບ້ານອີ່ຫຍັງໂຕນີ້. ແວ່ນລະ ແວ່ນລະແຮ ອາມາ ໂອ້ ໝູ່ບ້ານອາໂມນ. ໂອ້ ໝູ່ບ້ານອາໂມນ ທີ່ຄົມເຄີຍຖ່າຍຢູ່ ສປປ ລາວ ວ່າໝູ່ບ້ານອາໂມນ ແມ່ນແຫຼະ ໝູ່ບ້ານເພິ່ນນີ້ແຫຼະ. ອາໂມນປະມານນີ້ນະ. ອັນນີ້ຄືຄົມຢູ່ທີ່ໝູ່ບ້ານອາໂມນ ເມືອງເຮືອງຫົວ ແຂວງກົງຈິ. ຈະເປັນຊົນເຜົ່າກະໂດທີ່ເວົ້າຄ້າຍຄືຄົມຊົນເຜົ່າກະໂດເລີຍ. ສະແດງວ່າ ຢ້ານວ່າຄົນລາວທີ່ຢູ່ບ້ານອາໂມນກໍໜ້າຈະຍ້າຍມາແຕ່ຫວຽດນີ້ໄປຢູ່ພຸ້ນບໍ ຫຼືວ່າແນວໃດ ຄົມກໍບໍ່ຮູ້ຄືກັນ. ກໍຂໍຂອບອົກຂອບໃຈທຸກຄົນຫຼາຍໆ ທີ່ໄດ້ຮັບໄດ້ຊົມໄດ້ເບິ່ງໄດ້ເຫັນການຖ່າຍທອດວິຖີຊີວິດຊາວຫວຽດນາມເນາະ. ສຳລັບຄລິບນີ້ກໍອວຍພອນທຸກຄົນຢູ່ດີມີແຮງ ໄປໃສມາໃສຂໍໃຫ້ລ່ຳໃຫ້ລວຍເນາະ. ຝາກຕິດຕາມຊ່ອງຄົມເຜົ່າກະໂດ. ຖ້າຫາກມັກຄລິບນີ້ຢ່າລືມກົດໄລ ແລະກະຄອມເມັນຕິຊົມກັນໄດ້ເດີທຸກຄົນເດີ. ຄົມຍັງຢູ່ປະເທດຫວຽດນາມເນາະ ຄົມຈະປ່ອຍຄລິບຊົນນະບົດຢູ່ຫວຽດນາມໃນໄວໆນີ້ໃຫ້ທຸກຄົນໄດ້ຮັບໄດ້ຊົມ. ມີແຕ່ຕິດຕາມຊ່ອງຄົມເຜົ່າກະໂດນຳກັນເລີຍ. ບາຍບາຍທຸກຄົນ.